ເອົາ ມາລຸ້ນກັນ ຊິໄດ້ຈັກແຕ້ມ. ເມື່ອກີ້ໄດ້ປານ້ອຍໄປລະ. ຊິໄປເອີ້ນປາໃຫຍ່ມາ. ມານີ້ມາສາມເທື່ອແລ້ວນີ້. ອັນເທື່ອທຳອິດຫັ້ນໄດ້ປາໂຕໜຶ່ງ ປາດຸກ ເກືອບທໍ່ແຂນນີ້ແຫຼະ 2-3 ຂີດ. ມາເທື່ອທີສອງຫັ້ນ ມື້ກ່ອນ ໄດ້ປາສາມໂຕ ປາດຸກເຮືອນ ປາດຸກພັນ ໜ້າຈະແມ່ນປາອອກໜອງເຂົານີ້ເນາະ. ໂຕນີ້ແມ່ນເປັນໜອງທຳມະຊາດ ໂຕຂ້າງໜອງຫັ້ນ ຂ້າງໜອງມັນຊິມີໜອງ ໜອງເຂົາລ້ຽງ. ອໍ ງຽບແທ້ເນາະ. ດົນໆໄດ້ອອກມາເນາະ ບໍ່ຄ່ອຍໄດ້ອອກມາ ບໍ່ມີເວລາ ເຮັດວຽກແລ້ວບໍ່ໄດ້ຄ່ອຍໄດ້ອອກມາ. ມື້ນີ້ວັນທິດນີ້ ໂອ້ ໝູ່ຫຼາຍຄົນນີ້ໜ້າຈະໄປຊິດເບັດແລ້ວ ມື້ພັກນີ້. ເອົາ ມື້ນີ້ວັນເສົາ ແມ່ນວັນທິດມື້ນີ້ ວັນເສົາກໍມື້ພັກຜ່ອນ ພະນັກງານລັດ ເອກະຊົນ ບາງບໍລິສັດກໍພັກວັນເສົາ. ຄືງຽບແທ້. ເອົາ ມາລຸ້ນເບິ່ງນຳກັນ ວ່າຊິໄດ້ປາຢູ່ບໍ່. ນັ່ງລຸ້ນນຳກັນນີ້ແຫຼະ. ມື້ນີ້ເອົາເບັດມາແຕ່ຄັນດຽວ ເພາະໄປຕະຫຼາດມາແລ້ວມາແວ່ຊິດໜ້ອຍໜຶ່ງ. ປະມານ 8 ໂມງ 8 ໂມງຫຍັງກໍກັບແລ້ວນີ້ ແດດຮ້ອນກໍກັບແລ້ວ. ເບິ່ງວ່າຊິໄດ້ຈັກແຕ້ມ. ເມື່ອກີ້ປານ້ອຍກວນ ຍົກຂຶ້ນມາແລ້ວວ່າເຫຍື່ອບໍ່ເຫຼືອແລ້ວ. ງຽບມາແຕ່ເຊົ້ານີ້ ຊຸດກ່ອນນັ້ນມາຕອນແລງ ຕອນແລງກໍມາຊ້າໂພດ ຮອດ 6 ໂມງ ມືດລະ ແຕ່ວ່າເອົາລົງບາດດຽວປາກິນ ຄ່ຳມາແລ້ວກໍບໍ່ມີລະ ຄ່ຳມາມັນບໍ່ມີໂຕກິນລະ ກິນແຕ່ຫວ່າງແລງ. ມາລອງຊິດເບິ່ງຊ່ວງເຊົ້າ ມານີ້ 30 ນາທີແລ້ວ ຍັງງຽບຢູ່. ແມ່ນເຫຍື່ອໝົດແລ້ວບໍ່? ປານ້ອຍກິນໝົດແລ້ວບໍ່?